ອາຍອດເອີຍ ໂຕຮູ້ບໍ່ວ່າໃນບໍ່ດົນນີ້ ຖືວ່າບ້ານເຮົາຊິໄດ້ມີທາງລົດໄຟມາແລ້ວໃດ໋. ກໍໄດ້ຍິນເພິ່ນເວົ້າໃດ໋ ວ່າເພິ່ນຊິສ້າງທາງລົດໄຟແຕ່ວຽງຈັນມາຮອດແຂວງຈຳປາສັກ. ປັດຈຸບັນນີ້ໄດ້ຍິນເພິ່ນວ່າເພິ່ນຊິກຳນົດເອົາເຂດເມືອງຊະນະສົມບູນ ເປັນບ່ອນສ້າງສະຖານີລົດໄຟ ນັ້ນໃດ໋ຫັ້ນ. ຈັ່ງວ່າພວກເຮົາທີ່ຈະດີໃຈອີ່ຫຼີ ບັດນີ້ແລ້ວຊິໄດ້ໄປສະດວກ ມາສະດວກ ມາສະບາຍ. ຄັນເຮົາຂີ່ລົດໄຟໄປແຕ່ຈຳປາສັກ ວຽງຈັນ ກໍຊິບໍ່ພໍເທົ່າໃດຊົ່ວໂມງເດີ ຊົ່ວໂມງໃດນີ້. ໂອ້ ວ່າຊັ້ນເນາະ. ໂອ້ ດີ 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 ບັດນີ້ແລ້ວເຮົາຊິໄດ້ຂີ່ລົດໄຟນຳເພິ່ນ. ເກີດມາແຕ່ທ້ອງອີ່ແມ່ ບໍ່ທັນເຄີຍໄດ້ຍິນວ່າຊິມີລົດໄຟຈັກເທື່ອ. ບັດນີ້ ໂອ້ຍ ດີໃຈຫຼາຍ. ແມ່ນພວກເຈົ້າໂສກັນອີ່ຫຍັງນໍ? ພວກເຈົ້າຮູ້ແລ້ວບໍ່ວ່າໃກ້ຈະຮອດວັນເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງແລ້ວໃດ໋? ຂ້ອຍໂລດຕື່ນເຕັ້ນຫຼາຍເດ້ ເພາະວ່າປີນີ້ມັນເປັນປີທຳອິດທີ່ຂ້ອຍໄດ້ໃຊ້ສິດປະຊາທິປະໄຕເຂົ້າໃນການເລືອກຕັ້ງນຳເພິ່ນ. ອາຍຸຂ້ອຍປີນີ້ກໍພໍດີໄດ້ 18 ປີ. ກໍໄດ້ຍິນເພິ່ນເວົ້າຢູ່ວ່າວັນທີ 22 ກຸມພາ 2026 ນີ້ ແມ່ນເປັນວັນເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ. ແຕ່ບໍ່ເຂົ້າໃຈວ່າການໄປໃຊ້ສິດເລືອກຕັ້ງໃນຄັ້ງນີ້ ມີແຕ່ລະຄອບຄົວໄປເບິດທຸກຄົນບໍ່ ຫຼືວ່າມີແຕ່ຫົວໜ້າຄອບຄົວໄປຜູ້ດຽວກໍໄດ້? ຫ້ວຍ ບໍ່ແມ່ນແນວນັ້ນໃດ໋ເຕີເອີຍ. ການໄປໃຊ້ສິດເລືອກຕັ້ງ ມັນໄປແທນກັນບໍ່ໄດ້ໃດ໋. ພົນລະເມືອງລາວທຸກໆຄົນ ອາຍຸຕັ້ງແຕ່ 18 ປີຂຶ້ນໄປ ແມ່ນມີສິດ ແລະ ໜ້າທີ່ຕາມກົດໝາຍ ໄດ້ໄປໃຊ້ສິດເລືອກຕັ້ງປະຊາທິປະໄຕເຂົ້າໃນການເລືອກຕັ້ງ ຍົກເວັ້ນແຕ່ຜູ້ບ້າໃບ້ເສຍຈິດ ແລະ ຜູ້ທີ່ຖືກສານຕັດສິນລົງໂທດ ຕັດອິດສະຫຼະພາບ ຈຶ່ງບໍ່ໄດ້ຮັບສິດໄປປ່ອນການເລືອກຕັ້ງ. ສຳລັບຜູ້ທີ່ພິການ, ຜູ້ອາຍຸສູງ, ຜູ້ເສຍອົງຄະ ແລະ ຜູ້ທີ່ປ່ວຍບໍ່ສາມາດໄປໃຊ້ສິດເລືອກຕັ້ງດ້ວຍຕົນເອງນັ້ນ ກໍຈະມີຄະນະຮັບຜິດຊອບໜ່ວຍປ່ອນບັດເຄື່ອນທີ່ບໍລິການ ໃຫ້ເພິ່ນໄດ້ໄປປ່ອນບັດເຖິງທີ່ເລີຍໃດ໋. ໂອ້ ເຮົາເຂົ້າໃຈແລ້ວ. ຄັນຊັ້ນ ຄັນເຮົາບໍ່ໄປສິດປະຊາທິປະໄຕໃນວັນເລືອກຕັ້ງ ກໍເທົ່າກັບວ່າເຮົາເປັນບ້າເທົ່ານັ້ນເວີຍ. ຫຼືວ່າແບບນີ້ ຊິບອກລູກຫຼານຂ້ອຍທຸກຄົນທີ່ມີສິດໃນການເລືອກຕັ້ງ ໄດ້ໄປໃຊ້ສິດໃຫ້ຄົບໝົດທຸກຄົນແລ້ວເວີຍ. ວ້າຍ ການເລືອກຕັ້ງຄັ້ງນີ້ບໍ່ແມ່ນເລື່ອງຂອງໃຜຜູ້ໜຶ່ງເດີ ຕື້ເອີຍ. ມັນແມ່ນຄວາມຮັບຜິດຊອບປະຊາຊົນລາວທຸກໆຄົນ ທີ່ຈະໄດ້ໄປໃຊ້ສິດເລືອກຕັ້ງເອົາຜູ້ແທນໃນຄັ້ງນີ້. ແມ່ນໆ ພວກເຮົາເລືອກເອົາຜູ້ແທນທີ່ຈະເຂົ້າໄປເປັນສະມາຊິກສະພາ ເພື່ອຮັບໃຊ້ປະຊາຊົນ ຕ້ອງເລືອກເອົາຜູ້ທີ່ມີຄວາມຮູ້ຄວາມສາມາດ ແລ້ວຍັງບໍ່ພໍໃດ໋ ຕ້ອງມີຄວາມບໍລິສຸດສັດຊື່ນຳອີກ. ແມ່ນແທ້ ແມ່ນແທ້ ຕື້ເອີຍ. ໜຶ່ງຄະແນນສຽງ ປ່ຽນອະນາຄົດໃຫ້ດີຂຶ້ນໄດ້. ໄປ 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 ພວກເຮົາພາກັນໄປບອກລູກບອກຫຼານພວກເຮົາ ຜູ້ທີ່ມີສິດໃຫ້ໄປເລືອກຕັ້ງໝົດທຸກຄົນເລີຍເນາະ. ອ້າວ ຊຸມຊົນເຂັ້ມແຂງ ປະຊາຊົນຮ່ວມໃຈສ້າງພັດທະນາ. ມື້ປ່ອນບັດແມ່ນມື້ທີ່ປະຊາຊົນໄດ້ສະແດງພະລັງອັນແຂງກ້າ ທຸກຄົນພ້ອມພຽງກັນໃດ໋. ຂໍເຊີນຊວນພີ່ນ້ອງປະຊາຊົນ ຜູ້ທີ່ມີອາຍຸ 18 ປີຂຶ້ນໄປ ໄປໃຊ້ສິດເລືອກຕັ້ງໃນວັນທີ 22 ກຸມພາ 2026 ເລີ່ມແຕ່ເວລາ 7 ໂມງເຊົ້າຮອດ 5 ໂມງແລງ. ເພື່ອເລືອກສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາຂັ້ນແຂວງ. ຢ່າລືມ! ຢ່າລືມ!